ເບິດຄຳຊິເວົ້າ ພີ່ນ້ອງເອີຍເນາະ. ປູກມັນເຮັດໄຮ່ມາເປັນເດືອນແລ້ວພີ່ນ້ອງນີ້ ບ່າວກ້ອງປູກມັນນີ້ ຍັງບໍ່ມີຝົນຕົກລົງມາຮ່ຳໃຫ້ຈັກເມັດເລີຍເນາະ. ປີນີ້ຊ້ຳມາເປັນແນວນີ້ພີ່ນ້ອງເອີຍ ຫຼັງສົງການແລ້ວເນາະ ບໍ່ໄດ້ໄປທາງໃດພີ່ນ້ອງ ກໍເຂົ້າມາໄຮ່ມາສວນຄືເກົ່າພີ່ນ້ອງເອີຍ ຕຽມທີ່ຕຽມທາງພີ່ນ້ອງເອີຍ ມາຕັດຫຸ່ນເນາະ ວ່າຊິລົງຢາງພີ່ນ້ອງ ແຕ່ກັບໄປເບິ່ງມັນເຈົ້າຂອງທີ່ລົງທຶນໄຖໄປ 7 ລ້ານກວ່າກີບເນາະ ກໍຄືເປັນເງິນບາດກໍ 10,000 ກວ່າບາດພີ່ນ້ອງ ກໍລົງທຶນໄປເນາະພີ່ນ້ອງເນາະ ເຫື່ອແຮງເຮົາ ແຕ່ມັນບໍ່ເປັນກັບຕາມທີ່ເຮົາຄິດໄວ້ພີ່ນ້ອງເອີຍ. ໂອ້ຍ ເບິດລະ ຈັກຊິໄປຕໍ່ແນວໃດພີ່ນ້ອງ ບັນຫາຊີວິດກໍໄດ້ ບັນຫາຊີວິດກໍໜັກໜາສາຫັດພໍແຮງແລ້ວພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ມັນບ່າວກ້ອງປູກ ໂອ້ ມັນໂຕນັ້ນນະ ປະມານເກືອບເດືອນໜຶ່ງແຫຼະທີ່ປູກມານີ້ພີ່ນ້ອງ ຝົນຍັງບໍ່ທັນຕົກໃສ່ພໍເມັດເລີຍເນາະ ກໍຄືລຳກໍແຫ້ງໄປເບິດແລ້ວແຫຼະເນາະ ຍັງບໍ່ເໜັງບໍ່ເຕງອີ່ຫຍັງວ່າຟ້າຊິຕົກ ຝົນຊິຕົກລົງມາແດ່ ຍັງມິດຊີລີຢູ່ເນາະ. ກໍບໍ່ເປັນຫຍັງພີ່ນ້ອງ ມີແຕ່ເຮັດຕາມມີຕາມເກີດຫັ້ນແຫຼະ ໄດ້ສ່ຳໃດເອົາສ່ຳນັ້ນເນາະ. ລຳມັນກໍເບິດແລ້ວ ເພາະວ່າມັນຊິຮອດລົງໄຮ່ລົງນາແລ້ວເນາະ ມັນຫຼ້າແລ້ວເນາະພີ່ນ້ອງເນາະ ກໍມີແຕ່ຊິມາຕຽມຕັດຫຸ່ນນີ້ພີ່ນ້ອງ. ໂອ້ຍ ແມ່ງຂີ້ໜ້າກໍໄດ້ ຕັດຫຸ່ນເນາະ ມາຕັດຫຸ່ນກັບອີ່ພໍ່ ຕັດຄົນລະເຄື່ອງພີ່ນ້ອງ ເອົາເຄື່ອງຕັດຫຍ້ານີ້ແຫຼະ ຕັດ ບ່າວກ້ອງກໍຕັດແລ້ວໄດ້ດອນໜຶ່ງແລ້ວ ກໍຊິຕັດພຸ້ນລະພີ່ນ້ອງ. ນ້ຳມູກນ້ຳມັນກໍກຳລັງປັບຕົວລົງພີ່ນ້ອງເອີຍ ນ້ຳມັນກໍໄຄແດ່ຢູ່ດອກເນາະ ແຕ່ວ່າບໍ່ຮູ້ມັນຊິໄຄໄດ້ສ່ຳໃດເນາະພີ່ນ້ອງເນາະ. ນີ້ ບ່າວກ້ອງຕັດ ຕັດ ຕັດໄປເລື້ອຍແລ້ວພີ່ນ້ອງ ເບິ່ງຫຸ່ນຂຽວໆ ພວກຂຽວໆນ້ອຍໆນະພີ່ນ້ອງ ເພາະວ່າເຮົາຊິເຮັດຫຼັກ ເຮັດຫຼັກຝັງ ຝັງເປັນແລວຢາງເນາະ ເປັນແລວຢາງໄປ ເພື່ອຊິໃຫ້ມັນເປັນຖັນເປັນແຖວເນາະ. ນີ້ມີແຕ່ເອົາອັນນີ້ແຫຼະພີ່ນ້ອງ ໂຕນີ້ເປັນໄຮ່ປີກາຍນີ້ເນາະ ທີ່ເຮົາຮື້ມັນອອກ ທີ່ເຮົາເກັບກ່ຽວມັນອອກເນາະພີ່ນ້ອງເນາະ. ໄຮ່ນີ້ກໍເອົາໄປ 4 ລ້ານພີ່ນ້ອງ ໄດ້ປະມານ 4 ລ້ານ ກໍປະມານ 7,000 ບາດນີ້ພີ່ນ້ອງເອີຍ. ໂອ້ ເບິດ ໂຕນີ້ກໍທີ່ເຂົາເຈົ້າບຸກເບີກໄວ້ໃຫ້ພີ່ນ້ອງ ທີ່ເຮົາຊິເຮັດແລວຢາງຫັ້ນແຫຼະ ແຕ່ບໍ່ຮູ້ຢາງກໍຈັກຊິໄດ້ໜ້ອຍໄດ້ຫຼາຍສ່ຳໃດ ກໍເອົາມາກ້າເອງເນາະພີ່ນ້ອງເນາະ ເອົາມາຊຳເອງ ກໍຕາຍໄປນຳພີ່ນ້ອງ ເກີດມາແລ້ວກໍຕາຍເນາະ ຈັກຊິເຮັດແນວໃດເນາະ. ໄດ້ພໍລະຕັດຖ້າພີ່ນ້ອງເອີຍ ບ່ອນທີ່ເຂົາເຈົ້າປູກກ່ອນນະ ພຸ້ນທາງພຸ້ນພີ່ນ້ອງ ມັນກໍເປັນມອງໆມົວໆແດ່ເດີ ເພາະວ່າມັນຮ້ອນມັນແດດເນາະ. ເພາະວ່າມັນ ຈັກຊິວ່າຈັ່ງໃດລະພີ່ນ້ອງເອີຍ ອາກາດມັນຮ້ອນມັນອ້າວຫຼາຍ ບາງຄົນປູກ 2-3 ປີ ຕົ້ນຢາງສ່ຳແຂນນີ້ກໍຕາຍສະໜັ່ນເນາະ. ເຮົາກໍບໍ່ທັນໄດ້ເຮັດອີ່ຫຍັງກໍ ໂອ້ຍ ເຈີບັນຫາແລ້ວເນາະພີ່ນ້ອງເນາະ. ເອົາຕົ້ນຢາງມາ 1,000 ກວ່າຕົ້ນເນາະ ເຫຼືອ 600-700 ໂອ້ຍ ຫຼຸບເປັນຫຼຸບເນາະພີ່ນ້ອງເນາະ. ເອົ້າ ດຽວຖ້າຕັດເບິ່ງຫຍ້ານຳກັນພີ່ນ້ອງ ແລ້ວຊິພາໄປເລາະເບິ່ງອັນຕົ້ນມັນເນາະພີ່ນ້ອງເນາະ ທີ່ປູກໄວ້ວ່າເປັນລັກສະນະແນວໃດ ຝົນບໍ່ຖືກຈັກເທື່ອເນາະ. ກໍຄືທາງໄທເຂົາເຈົ້າຊິມີທາງແກ້ໄຂກໍຄືນີ້ແຫຼະ ຄົນມີເງິນແດ່ກໍໃຊ້ລະບົບ ຢົດນ້ຳເນາະພີ່ນ້ອງເນາະ. ແຕ່ວ່າເຮົາຢູ່ຕາມບ້ານນອກເນາະ ບໍ່ໄດ້ວາງຮາກຖານ ບໍ່ມີນ້ຳມີຫຍັງນະພີ່ນ້ອງເອີຍ ມັນຢູ່ເທິງພູເທິງຫຍັງພີ້ ພຸ້ນແຫຼະ. ຄັນວ່າອີ່ຫຼີເນາະພີ່ນ້ອງ ພຸ້ນແຫຼະ ຮັ່ງມີອີ່ຫຼີພຸ້ນແຫຼະ ຈັ່ງຊິໄດ້ເຮັດໄດ້ເນາະພີ່ນ້ອງເນາະ. ເອົ້າ ໂອເຄພີ່ນ້ອງເອີຍ ເມື່ອຍແຮງພີ່ນ້ອງເອີຍ ຈົນເຊົາເນາະພີ່ນ້ອງ ມັນແດດ ມັນຮ້ອນຫຼາຍ ມັນເອົ້າພີ່ນ້ອງ. ຝົນກະເບິ່ງນີ້ແຫຼະພີ່ນ້ອງ ບ່າວກ້ອງປູກມັນມາເດືອນໜຶ່ງແລ້ວ ຝົນຍັງບໍ່ທັນມາຕົກໃສ່ຢູ່ ສຽງຈົນແຫບພີ່ນ້ອງ ມັນເມື່ອຍ ສຽງມັນບໍ່ມີນ້ຳລຸກນ້ຳລາຍເນາະພີ່ນ້ອງເນາະ. ສຽງມັນ ມານັ່ງພັກຄາວໜຶ່ງພີ່ນ້ອງ ຮົ່ມກໍບໍ່ມີດອກ ຮົ່ມກໍຕົ້ນໄມ້ກໍຕັດອອກເບິດເລີຍ. ຈັກເປັນຫຍັງຝົນຟ້າອາກາດກັນພີ່ນ້ອງເອີຍ ຈະມາບໍ່ຕົກມານະ ຮ່ຳໃຫ້ແດ່ ຮ່ຳຕົ້ນໄມ້ໃບຫຍ້າໃຫ້ແດ່ພີ່ນ້ອງເອີຍ. ມັນເກີດອີ່ຫຍັງຂຶ້ນປີນີ້ ທາງບ້ານບ່າວກ້ອງ ທາງອື່ນນະຝົນຕົກຫວຸ່ນຫວັ່ນຫວຸ່ນຫວັ່ນ ເບິ່ງສວນຢາງເຂົາເຈົ້ານະ ຕົ້ນຢາງບັກໃຫຍ່ກໍຕາຍ ພາກັນຕາຍເບິດເລີຍເນາະພີ່ນ້ອງ. ຖ້າວ່າຝົນບໍ່ຕົກແນວນີ້ ໂອ້ຍ ຄົນຈັກຊິຢູ່ຈັ່ງໃດ ຈັກຊິເປັນແນວໃດພີ່ນ້ອງ ເກີດວິກິດອີ່ຫຍັງເນາະ ຫຼືວ່າຄົນຖາງໄຮ່ຖາງສວນບໍ ບັກຕົ້ນໄມ້ຫຼາຍໂພດບໍ ຈູດປ່າຫຼາຍໂພດ ມັນເກີດພາວະໂລກຮ້ອນບໍພີ່ນ້ອງເອີຍ ຝົນເລີຍບໍ່ຕົກເນາະ. ນີ້ແຫຼະນີ້ ແຕ່ກ່ອນແຕ່ກີ້ນະ ຕອນບ່າວກ້ອງມາຢູ່ 4-5 ປີກ່ອນ ໂອ້ຍ ຝົນດີຂະໜາດພີ່ນ້ອງເອີຍ. ຊາວບ້ານຊາວເມືອງເຂົາເຈົ້າກໍກະຖືກແລ້ວພີ່ນ້ອງ ເຂົາເຈົ້າວ່າ ປູກມັນລະດູນີ້ ຫ້ວຍ ຝົນຕົກໃສ່ສອງສາມເທື່ອແລ້ວເພິ່ນວ່າເນາະ ພີ່ນ້ອງເນາະ ຕົກຢຳໆ ຢຳໆ ເຂົ້າແລ້ວປານນີ້ ຈົນໄດ້ກ້າໄດ້ມຸງກັນແລ້ວເພິ່ນວ່າ. ແຕ່ຕົກມາປີກ່ອນນີ້ກັບປີນີ້ນະພີ່ນ້ອງ ມັນເກີດອີ່ຫຍັງຂຶ້ນເນາະ ມັນເກີດໄພແລ້ງເກີດຂຶ້ນພີ່ນ້ອງ. ບ່າວກ້ອງຊິໄດ້ປູກມັນສອງເທື່ອກັບບາດນີ້ແຫຼະເນາະ. ນີ້ ສວນນີ້ຄືຕາຍແອມແມມເບິດເລີຍເນາະ. ມີແຕ່ມາຕຽມໂຕນີ້ໄວ້ແຫຼະພີ່ນ້ອງ ຕຽມຝັງຫຼັກ ແລ້ວກໍຊິປູກນອນໂຕນີ້ນະ ປູກນອນແລ້ວຄືປູກອັນນັ້ນນຳ ແລ້ວກໍເຮັດຈົບເລີຍ ບັດຈົບທີດຽວເລີຍ ເພາະວ່າບາງເທື່ອຝົນຕົກເດືອນ 6 ພີ່ນ້ອງເອີຍ ເຂົາເຈົ້າໄດ້ກ້າໄດ້ມຸງ ມັນຊິມາຍາກພີ່ນ້ອງ. ຫົນທາງແຖວນີ້ມັນ ນ້ຳມັນລົ້ນເນາະ ນ້ຳໄຫຼມາແຕ່ພູແຕ່ດອຍພຸ້ນແຫຼະພີ່ນ້ອງ ພຸ້ນ ໄຫຼມາແຕ່ເທິງພຸ້ນ ຕາມຫ້ວຍຕາມຮ່ອງ ມັນຊອດມາເນາະ. ຖະໜົນຫົນທາງເຮົາກໍເຮັດຕາມຮູຫ້ວຍຮູຮ່ອງຮູຫ້ວຍມານີ້ແຫຼະພີ່ນ້ອງ. ເອົາ ຈັກໜ່ອຍກໍຊິພັກທ່ຽງແລ້ວພີ່ນ້ອງເອີຍ. ມັນກໍໄດ້ກ້ອຍໄຂ່ມົດແດງມາກິນທ່ຽງເນາະ. ນີ້ແຫຼະ ດຽວຈັ່ງຕອນຄືນ ບ່າວກ້ອງຊິພາໄປເລາະເບິ່ງທາງປູ້ນ ທາງບ່ອນເຮີປີນີ້ເນາະ ທາງປີນີ້ວ່າສວນໜ້ອຍສວນຫຼາຍພີ່ນ້ອງ ວ່າມັນປະມານຈັກໄຮ່ເນາະ. ດຽວໄປເບິ່ງນຳກັນເດີ. ເກີດອຸບັດຕິເຫດເກືອບຕາບອດພີ່ນ້ອງເອີຍ ໄມ້ແທງ ໄມ້ຟົ້ງແທງໃສ່ ສຽບຈຸບຄານີ້ເລີຍພີ່ນ້ອງເອີຍ ເລືອດໄຫຼຍາວໆເລີຍ. ໂອ້ ເກືອບຕາບອດພີ່ນ້ອງເອີຍ. ເອົາໃບຫຍ້າຂິວ ຫຍ້ຳໆໆ ແລ້ວກໍມາແປະຕຸດເລືອດໄວ້ກ່ອນພີ່ນ້ອງເອີຍ. ໂອ້ຍເນາະ ເກືອບຕາບອດພີ່ນ້ອງ. ນີ້ແຫຼະ ການທີ່ເຮົາເຮັດໄຮ່ເຮັດສວນ ຖ້າບໍ່ມີອຸປະກອນປ້ອງກັນ ມັນຊິມັກເກີດອຸບັດຕິເຫດແບບເຮົາບໍ່ຄາດຄິດນະ ເຮົາບໍ່ຄາດບໍ່ເຖິງຫັ້ນນະພີ່ນ້ອງ. ແຕ່ວ່າມັນກໍເກີດຂຶ້ນແລ້ວເນາະ ເຫຼືອນິດດຽວເກືອບຕາບອດພີ່ນ້ອງ ເຫັນບໍ່? ນີ້ໆ ສຽບນີ້ເລີຍ ໄມ້ແທງເຂົ້າໄປຈຸບ ເລືອດ ດຶງອອກມາເລືອດໄຫຼຍາວໆເລີຍພີ່ນ້ອງ. ນີ້ບ່າວກ້ອງເອົາຜ້າອັນນີ້ຮັດໆໄວ້ເນາະ ແລ້ວກໍເອົາໃບຫຍ້າຂິວໂປະໄວ້ ມັນກໍໄຄແດ່ແລ້ວພີ່ນ້ອງ. ເລີຍເຊົາຕັດເລີຍ ກຳລັງໄປຕັດໄດ້ດອນໜ້ອຍໜຶ່ງເນາະ ກ່ອນຊິຂຶ້ນເນາະ ກໍເລີຍຢາກມາພາພີ່ນ້ອງມາເບິ່ງມັນຊະກ່ອນເນາະ. ຈັກໜ້ອຍວ່າບ່າວກ້ອງໃສ່ພາມາເບິ່ງມັນ ຄືບໍ່ມາເບິ່ງມັນຊະ ກໍຊິວ່າເນາະພີ່ນ້ອງເນາະ. ເອົາ ດຽວມາເບິ່ງມັນນຳກັນ ວ່າມັນຊິລອດຫຼືບໍ່ລອດເນາະ. ແຕ່ບ່າວກ້ອງເບິ່ງເປີເຊັນມັນນະ ອາດຊິລອດໜ້ອຍແຮງເນາະ. ປວດຕາມຸບໆເລີຍພີ່ນ້ອງເອີຍ. ໂອ້ຍ ເລີ່ມນູນຂຶ້ນແລ້ວ ນີ້ ຈົນເປັນຮອຍຈົງໂປ່ງຢູ່ພີ່ນ້ອງເອີຍ. ໂທ້ ເກືອບຕາບອດເດ້ນະ. ເອົາ ເບິ່ງນຳກັນພີ່ນ້ອງ ເບິ່ງມັນນຳກັນຊະກ່ອນເນາະ. ຊິໄປຕໍ່ຫຼືພໍສ່ຳນີ້ປີນີ້ ເບິ່ງນຳກັນໃກ້ໆຊະກ່ອນເດີພີ່ນ້ອງເດີ. ເບິ່ງວ່າມັນເປັນຈັ່ງໃດ ມັນຄືຫົດມັນຫ່ຽວເບິດເລີຍ ຍ້ອນວ່າມັນບໍ່ມີນ້ຳມີໃນມາຫຼໍ່ລ້ຽງມັນພີ່ນ້ອງເອີຍ. ມັນນະ ລຳແບບສົມບູນແຮງພີ່ນ້ອງ ຕອນປູກນະ ກະຄິດວ່າຝົນມັນຊິຕົກຮຳໃສ່ເນາະພີ່ນ້ອງເນາະ. ເປັນແບບດຽວກັນເບິດເລີຍພີ່ນ້ອງເດີ. ໃບກະມັນແຕກຍອດ ແຕ່ວ່າບັດຕານີ້ດິນມັນແຫ້ງ ດິນມັນບໍ່ປຽກ ດິນມັນບໍ່ມີອີ່ຫຍັງແລ້ວນະພີ່ນ້ອງ ມັນພຸຍ ດິນມັນລະບາຍດີ ມັນບໍ່ມີຄວາມຊື້ນຄວາມຫຍັງແຫຼະ. ຫັ້ນຊິລອດ ຈັກຊິລອດບໍ່ລອດແບບນີ້ພີ່ນ້ອງ. ນີ້ ໂອ້ຍ ປວດຫົວເດ້ຕອນນີ້ ປວດຫົວ ແຕ່ກໍພາພໍ່ແມ່ພີ່ນ້ອງມາເບິ່ງຊະກ່ອນເນາະ. ເອົາ ນີ້ ເຫັນບໍ່ພີ່ນ້ອງ ມັນເປັນລັກສະນະດຽວກັນເບິດເລີຍ. ບ່າວກ້ອງຄິດວ່າ ໂອ້ຍ ໄດ້ປູກໃໝ່ເບິດແລ້ວພີ່ນ້ອງເອີຍ. ດິນນີ້ດິນງາມພີ່ນ້ອງ ແຕ່ວ່າຝົນມັນບໍ່ຕົກຕາມທີ່ເຮົາຄາດໄວ້ເນາະ. ແຕ່ລະປີແຕ່ລະຊາດມັນກໍຕົກແລ້ວພີ່ນ້ອງເອີຍ. ຕົກມາປີນີ້ມັນເກີດຫຍັງຂຶ້ນເນາະ 2 ປີແລ້ວ ບໍ່ແມ່ນປີດຽວເນາະ ເປັນ 2 ປີ ເປັນນຳເຮົາຖາງໄຮ່ຖາງສວນນີ້ ໂອ້ ພີ່ນ້ອງ ຕົ້ນໄມ້ໃຫຍ່ມັນເບິດໄປເນາະ. ເບິ່ງທາງພຸ້ນກໍແປນເອີເຕີດ ເບິ່ງພີ່ນ້ອງເບິ່ງພຸ້ນ ພາກັນຮື້ໄຮ່ຮື້ສວນເບິດພີ່ນ້ອງເອີຍ. ເຂົາເຈົ້າກໍຊິປູກແບບນີ້ແຫຼະ ປູກຢາງປູກມັນເນາະ ສ່ວນມາກກໍຊິປູກຢາງທົດແທນ. ບາງຄົນກໍຖືກປ່າສະຫງອກສະຫງວນເນາະພີ່ນ້ອງເນາະ ເຂົາເຈົ້າມາບອກກໍຫຍັບລົງມາພີ່ນ້ອງ ເພາະວ່າອີ່ຫຍັງ ຊາວບ້ານບໍ່ມີທີ່ທຳມາຫາກິນເນາະ ກໍຈຳເປັນຕ້ອງໄດ້ ຈັ່ງໃດ ຖາງໄປບ່ອນທີ່ບໍ່ຮູ້ວ່າມັນເປັນປ່າສະຫງວນເນາະ ຍ້ອນວ່າເຈົ້າຂອງບໍ່ມີທີ່ທາງທຳມາຫາກິນເນາະ. ຖ້າເບິ່ງຝົນມັນຊິຕົກຮ່ຳບໍ່ພີ່ນ້ອງ, ຖ້າວ່າຝົນຕົກຮ່ຳມັນກະຊິປົ່ງແດ່ຢູ່ດອກ ຄິດວ່າເນາະ. ແຕ່ວ່າປົ່ງໜ້ອຍປົ່ງຫຼາຍ ແຕ່ວ່າຄວາມທີ່ມັນຈະເປັນຫົວໄຮ່ນະ ມັນຊິໄດ້ສ່ຳໃດເນາະພີ່ນ້ອງເນາະ. ນີ້ເບິ່ງມັນຫ່ຽວເບິດນີ້ພີ່ນ້ອງ ເພາະວ່າມັນເກືອບເດືອນໜຶ່ງແລ້ວ ລຳນະສົມບູນແຮງ ລຳງາມເລີຍ ລຳໃຫຍ່ ກະລຳປະມານນີ້ຕົວະພີ່ນ້ອງ. ຕັດລຳມັນກະປະມານ 25 ເຊັນ 25 30 ພຸ້ນແຫຼະເນາະພີ່ນ້ອງເນາະ. ກະ ໂອ້ ແທງລົງເລິກເຕີບພີ່ນ້ອງ ສາມຕາ ສີ່ຕາພຸ້ນ ຄິດວ່າຢ້ານມັນບໍ່ລອດ ແຕ່ກະຝົນກະບໍ່ອຳນວຍໃຫ້ຄືເຫັນນີ້ແຫຼະພີ່ນ້ອງເອີຍ. ເອົ້າ ນີ້ແຫຼະພີ່ນ້ອງ ມັນບ່າວກ້ອງປີນີ້ ຈັກຊິເປັນຫົວເປັນຫາງໃຫ້ບໍ່ເນາະ. ແຕ່ວ່າມັນແຕກຍອດແບບນີ້ນະ ກະຊິມີໂອກາດລອດແດ່ເນາະພີ່ນ້ອງເນາະ. ຊິເອົາປຸ໋ຍເອົາຫຍັງມາສີດອັດມັນ ຖ້າຝົນຕົກລົງຈັກໜ້ອຍໜຶ່ງເນາະ ຈັກເທື່ອໜຶ່ງສອງເທື່ອນະພີ່ນ້ອງເນາະ. ມັນປົ່ງຍອດປົ່ງຫຍັງ ບ່າວກ້ອງກະຊິຫາປຸ໋ຍມາຫວ່ານໃສ່ ມາສີດໃສ່ເນາະ. ສ່ວນມາກຈະເປັນປຸ໋ຍນ້ຳແຫຼະເນາະ ປຸ໋ຍເມັດມັນຕົກສອບລະ 1000 ກວ່າບາດ ແພງເກີນເນາະພີ່ນ້ອງເນາະ. ກາຍກະໄດ້ປະມານເກືອບ 20,000 ນີ້ແຫຼະພີ່ນ້ອງ ປະມານ 20,000 ປະມານນີ້ແຫຼະ ປະມານ 4 ໄຮ່ 4 ໄຮ່ 3 ໄຮ່ກວ່ານີ້ແຫຼະພີ່ນ້ອງ. ແຖວນີ້ແຫຼະປູກປີກ່ອນນີ້ ປີກ່ອນນີ້ມາເກັບປີນີ້ເດ້ ຫົວໃຫຍ່ຢູ່ພີ່ນ້ອງ ຫົວໃຫຍ່ແຕ່ບ່ອນເຮົາສີດຢາເນາະ. ມັນເປັນລັກສະນະແບບນີ້ຄົງຊິບໍ່ລອດແຫຼະພີ່ນ້ອງເອີຍ. ໂອ້ຍ ມັນຢາກເກີດຢູ່ເນາະ ແຕ່ວ່າຝົນຟ້າອາກາດມັນບໍ່ອຳນວຍໃຫ້. ເບິ່ງດິນນີ້ພີ່ນ້ອງ ໂອ້ຍ ດິນມັນແຫ້ງເລີຍ ໂອ້ ຈົນຮ້ອນວູດໆນະພີ່ນ້ອງເອີຍ ດິນນະ. ບໍ່ຮູ້ວ່າຊິແກ້ໄຂແນວໃດເນາະ. ເອົ້າ ເບິ່ງໄປຕາມອັນນີ້ແຫຼະພີ່ນ້ອງເອີຍ. ໂອ້ຍ ປວດຫົວເດ້ ປວດຕາ ເກືອບຕາບອດເລີຍ. ເອົ້າ ດຽວຈະຂຶ້ນພັກທ່ຽງພີ່ນ້ອງ ໄປທ່ຽງພຸ້ນແຫຼະ. ໄປ ຕັດກຳລັງໄດ້ຊ່ວງໜຶ່ງເນາະພີ່ນ້ອງເນາະ. ໄມ້ປະແທງຈຸບເຂົ້ານີ້ ເກືອບຕາເນາະ ເລືອດໄຫຼຍາວໆ ມັນຮ້ອນເດ້ ເລືອດມັນຫຼາຍພີ່ນ້ອງ. ເອົ້າ ໄປເບິ່ງນຳກັນພີ່ນ້ອງ. ດຽວອີກຄລິບໜຶ່ງເດີພີ່ນ້ອງເດີ ຝາກຕິດຕາມເບິ່ງນຳກັນເນາະ. ບັນຍາກາດນີ້ແຫຼະ ຊາວໄຮ່ຊາວສວນ ຢູ່ໃນແຂວງຄຳມ່ວນເນາະ. ລົດສູ້ຊີວິດຂະໜາດ ລົດໄຖກໍໄດ້ພີ່ນ້ອງ 14 15 ປີ. ໄປ ຂຶ້ນມາ.